ເອົາ ຄລິບນີ້ກະທັກທາຍສະບາຍດີເນາະ. ມື້ນີ້ກະຊິມາເວົ້າເລື່ອງ ດຣ API ແລ້ວກະວິທີໃຊ້ງານເນາະ. ມີອ້າຍນ້ອງຊ່າງເພິ່ນແຊັດມາ ຢາກຮູ້ຈັກວິທີໃຊ້ ດຣ API ແນ່ ແລ້ວກະຢາກເບິ່ງແບບຄ່າຫຍັງເທົ່າໃດເທົ່າໃດເນາະ. ເພິ່ນຢາກຊື້ ດຣ API ແຕ່ວ່າເພິ່ນບໍ່ກ້າຊື້ ເພາະວ່າເພິ່ນບໍ່ເຄີຍໃຊ້ໂຕນີ້ມາກ່ອນເນາະ, ເພິ່ນບໍ່ເຄີຍແບບຈັບ ບໍ່ເຄີຍບາຍເລີຍເນາະ, ແຕ່ວ່າຄວາມຄິດເພິ່ນກໍຢາກໄດ້ເນາະ. ໂຕນີ້ໃນຫຼາຍຄລິບແລ້ວເນາະ ແຕ່ທີ່ເຮົາເວົ້າວ່າຊື້ນຳເຮົານີ້ ເຮົາຈະຊັບພອດຟຣີເນາະ, ໂຕໃດບໍ່ເຂົ້າໃຈແມ່ນຖາມເຮົາເນາະ. ຫຍັບມາເບິ່ງເລີຍ ຂັ້ນຕອນແລກ ໃນກໍລະນີລົດເວັບໄອເນາະ, ໂຕນີ້ເຮົາຈະເຂົ້າແບບໃດແບບໃດ ແລະ ເບິ່ງຄ່າແບບໃດແບບໃດ. ເລື່ອງ ດຣ API ນີ້ ຫຼາຍໆຄົນເນາະ ທີ່ວ່າຍັງບໍ່ທັນຮູ້ກໍມີ ຫຼືວ່າບາງຄົນທີ່ວ່າຮູ້ແລ້ວກໍມີເນາະ, ແຕ່ວ່າເຮົາຢາກແນະນຳເນາະ ສຳລັບອ້າຍນ້ອງຊ່າງມືໃໝ່ເນາະ, ດຣ API ນີ້ ເລື່ອງທີ່ວ່າມັນຍາກກາຍເປັນງ່າຍ ຖ້າວ່າເຮົາມີ. ຄືຍົກຕົວຢ່າງມາ ລົດຕຳແໜ່ງເຮືອນລີເລັ່ງມັນເສຍນີ້ ຖ້າວ່າເຮົາບໍ່ມີ ດຣ API ເຮົາກໍບໍ່ສາມາດຮູ້ໄດ້ວ່າຕຳແໜ່ງເຮືອນລີເລັ່ງເສຍ. ແຕ່ຖ້າວ່າເຮົາມີເຈົ້າຕົວ ດຣ API ນີ້ ມັນຈະບອກເຮົາເລີຍວ່າໂຕນັ້ນໂຕນີ້ເສຍເນາະ, ໂດຍທີ່ເຮົາບໍ່ຈຳເປັນຕ້ອງງົມຫັ້ນງົມນີ້ແບບໃຫ້ເສຍເວລາເນາະ. ເລື່ອງງ່າຍກາຍເປັນຍາກ, ເລື່ອງຍາກກາຍເປັນງ່າຍ ຖ້າວ່າບໍ່ມີ. ເອົ້າ ຄລິບນີ້ເຮົາຈະມາໃຫ້ເບິ່ງເລີຍວ່າວິທີໃຊ້ມັນແບບໃດແບບໃດ, ເບິ່ງຄ່າຫຍັງຕ່າງໆເນາະ. ເລີ່ມຂັ້ນຕອນແລກກໍຄືເຮົາຈະເອົາສາຍແບບນີ້, ສາຍໂຕນີ້ເປັນສາຍຫຼັກເລີຍ ຂອງລົດປີ 2020 ລົງມານີ້ຈະໃຊ້ເປັນສາຍຫຼັກ, ຖ້າວ່າເປັນປີ 2021 ຂຶ້ນຈະເປັນສາຍ S6 ເນາະ ຫຼືວ່າ PCX 160 ກໍຈະເປັນສາຍ S6. ຂັ້ນຕອນແລກກໍສຽບເຂົ້ານີ້ ຫຼິ້ນບໍ່ຍາກເນາະໂຕນີ້ເນາະ. ສຳລັບອ້າຍນ້ອງຊ່າງທີ່ວ່າຍັງບໍ່ມີກໍຊື້ໄປລອງເບິ່ງເນາະ, ຮັບຮອງວ່າເລື່ອງງ່າຍກາຍເປັນຍາກ, ເລື່ອງຍາກກາຍເປັນງ່າຍ. ຖ້າວ່າເຮົາມີ ດຣ API ນີ້ ໂຕໃດທີ່ວ່າຍັງຍາກກາຍເປັນງ່າຍເລີຍເນາະ. ຖ້າວ່າເຮົາບໍ່ມີເດ້ ເລື່ອງງ່າຍກາຍເປັນຍາກໄດ໋ ສຳລັບເຮົາວ່ານະ. ນີ້ ຂັ້ນຕອນແລກຄືເຮົາຈະມາເປີດເບິ່ງເລີຍເນາະ, ນີ້ ຫຍັບມາເບິ່ງ ຫຍັບມາເບິ່ງເລີຍນີ້. ຂັ້ນຕອນແລກກະເຮົາເປີດມາກໍຈະເປັນໜ້າແບບນີ້ເນາະ, ເຮົາກໍເຂົ້າໄປ ກົດເຂົ້າໄປ. ໂຕນີ້ກໍຄືຕົກລົງເນາະ, ຄືກົດເຂົ້າໄປອີກເນາະ, ເຄລາຍເນາະ, ເຮົາເຂົ້າໄປຕົກລົງອີກ ແລ້ວກໍຈະມາເລືອກລຸ້ນ. ບາດນີ້ເລືອກລຸ້ນໂຕໃດ? ຄືລົດນີ້ຈະເປັນຮອນດ້າເນາະ, ຈະເປັນຮອນດ້າ ເຮົາກໍເຂົ້າໄປໂຕຮອນດ້າເລີຍນີ້. ມີຄລິບຫຼາຍໆຄລິບແລ້ວ ແຕ່ວ່າອ້າຍນ້ອງຊ່າງເຮົາຂໍມາ ເຮົາກໍເຮັດຄລິບໃຫ້ອີກເທື່ອໜຶ່ງເນາະ. ເດ້ ເຮົາກໍເຂົ້າໄປຮອນດ້ານີ້ ນີ້ ຫຼັງຈາກນັ້ນເຮົາກໍມາເລືອກອີກ ຢູ່ນີ້ມັນຈະມີບິກໄບ ອໍໂຕ້ 110 ສະເຕັບ 3 ອໍໂຕ້ 110 ສະເຕັບ 4 5 ເນາະ. ແລະ ໂຕນີ້ເປັນລົດເວັບໄອເນາະ, ຈະເປັນເວັບ 110 ໄອ ເຮົາກໍເລື່ອນລົງມາເນາະ. ເດ້ ເຫັນບໍ່ ເວັບ 110 ໄອ ປີ 2000 ທີ່ວ່າມັນເປັນສາຍອັນນີ້ນະ ສະເຕັບ 4 ເຮົາເຂົ້າໂຕໃດກໍເຂົ້າໄປໂຕນີ້ເລີຍ. ຖ້າວ່າເປັນ 125 ກໍຄືກັນ, ຖ້າວ່າເປັນປີໃໝ່ ເຮົາກໍເຂົ້າໄປໂຕນີ້ ສະເຕັບ 4 5 ເລີຍເນາະ, ກົດເຂົ້າໄປ. ນີ້ ຂັ້ນຕອນແລກເບິ່ງໂຕໃດ ເຮົາຈະມາເບິ່ງລະຫັດຜິດປົກກະຕິນີ້ ເຫັນບໍ່? ເບິ່ງລະຫັດຜິດປົກກະຕິກ່ອນ ເຫັນບໍ່ນີ້? ລົດອັນນີ້ນະ ຫົວສີດນ້ຳມັນເຊື້ອເພີງ ຄືເມື່ອກ່ອນຫົວສີດມັນຕາຍ ແລ້ວເຂົາເຈົ້າປ່ຽນໃໝ່ ປ່ຽນໃໝ່ແລ້ວບໍ່ທັນຣີເຊັດກ່ອງມັນເນາະ, ມັນກໍຈະເປັນແບບນີ້ ເຫັນບໍ່? ໃຫ້ເບິ່ງແຈ້ງໆນີ້ນາ ເງົານອນຢູ່ອັນນີ້ກໍໄດ້. ນີ້ເຫັນບໍ່? ຫົວສີດນ້ຳມັນເຊື້ອເພີງ ກໍຄືທຳການປ່ຽນໃໝ່ແລ້ວ ແຕ່ວ່າຍັງບໍ່ທັນຣີເຊັດກ່ອງ ກໍຄືເຂົາເຈົ້າບໍ່ມີເຄື່ອງມືຣີເຊັດກ່ອງ. ແບບນີ້ແຫຼະເນາະ ທີ່ວ່າເຮົາວ່າປ່ຽນອີ່ຫຍັງທຸກຢ່າງ ເຮົາຕ້ອງຣີເຊັດກ່ອງທຸກເທື່ອເນາະ. ປ່ຽນ ບໍ່ວ່າຈະເປັນອີ່ຫຍັງຕ່າງໆ ກ່ຽວກັບລົດ ໝໍ້ໄຟບໍ ຕຳແໜ່ງເຮືອນລີເລັ່ງບໍ ອີ່ຫຍັງຕ່າງໆ ທີ່ວ່າກ່ຽວກັບລົດນະ ນັບແຕ່ກ້ອນຟືນກ້ອນໄຟນີ້ ຖ້າເຮົາປ່ຽນປຶບ ເຮົາຕ້ອງຣີເຊັດເຄື່ອງທຸກຄັ້ງ. ໂຕຕໍ່ມານີ້ ໂຕສຳຄັນຄືເຮົາເຮັດຈັກນະ, ເວລາເຮົາເຮັດຈັກຄືກັນ ເຮົາຕ້ອງໄດ້ຣີເຊັດກ່ອງທຸກເທື່ອເນາະ. ເປັນຫຍັງຈຶ່ງວ່າແນວນັ້ນ? ໜຶ່ງ ຄືເວລາເຮົາຖອດປັກຖອດຫຍັງເນາະ ມັນກໍຈະຕິດໂຄດແບບນີ້ເລີຍ ແລ້ວກະເຮົາຕ້ອງທຳການຣີເຊັດກ່ອງທຸກຄັ້ງເນາະ. ໂຕຕໍ່ມານີ້ ເຮົາບໍ່ທັນຣີເຊັດເນາະ ເຮົາເຂົ້າໄປເບິ່ງກ່ອນ. ເຂົ້າໄປເບິ່ງໂຕໃດ ຄືມໍນິເຕີນີ້ ມໍນິເຕີກໍໄດ້ ຫຼືວ່າໂຕນີ້ກໍໄດ້ນີ້. ຖ້າວ່າເຮົາຍັງບໍ່ຊຳນານ ກໍເຂົ້າເບິ່ງໂຕນີ້ກໍໄດ້ ເບີ 1 ເນາະ ການສະແດງຜົນພາຣາມິເຕີນີ້ເນາະ. ນີ້ ເຫັນບໍ່? ໜ້າແລກເລີຍ ໜ້າທີໜຶ່ງ ມີສາມໜ້າເນາະ ໂຕນີ້. ຄວາມເລັວລອບເຄື່ອງຍົນນີ້ ຖ້າວ່າເຮົາເຂົ້າຖືກລຸ້ນ ມັນກໍຈະເປັນ 00 ແບບນີ້. ຖ້າວ່າເຮົາເຂົ້າບໍ່ຕົງລຸ້ນເດ້ ຖ້າວ່າບໍ່ຕົງລຸ້ນເດ້ ດຽວເຮົາຈະເຂົ້າໃຫ້ເບິ່ງເດີ. ສົມມຸດວ່າເຮົາເຂົ້າບໍ່ຕົງລຸ້ນ ເຮົາໄປເຂົ້າໄປສະເຕັບສາມເນາະ. ດຽວເຮົາຈະເຂົ້າໃຫ້ເບິ່ງ. ເລື່ອງເຂົ້າໄດ້ນະ ມັນເຂົ້າໄດ້ເນາະ. ຖ້າເບິ່ງ ເຫັນບໍ່ນີ້ ຄວາມເລັວລອບເຄື່ອງຍົນນີ້ມັນຂຶ້ນສູງແມ່ນບໍ່? ເຫັນບໍ່? 20000 ຮອບນີ້ ທັງທີ່ລົດຍັງບໍ່ທັນຕິດເລີຍ ກໍຂຶ້ນແບບນີ້ ສະແດງວ່າເຮົາເຂົ້າຜິດລຸ້ນເນາະ. ໂຕຕໍ່ມາກໍກົດອອກມາເນາະ ກໍເຂົ້າໄປໂຕໃໝ່ນີ້ ເຫັນບໍ່? ເວັບ 110 ນີ້ ເອົາເຂົ້າໄປໃໝ່ອີກ. ນີ້ ສະແດງຜົນພາຣາມິເຕີ ຄວາມເລັວລອບເຄື່ອງຍົນນີ້ ປົກກະຕິມັນກໍຈະຢູ່ 00 ເນາະ ເພາະວ່າລົດເຮົາບໍ່ຕິດຈັກບໍ່ຕິດຫຍັງ. ອຸນຫະພູມເດ້ ອຸນຫະພູມເຄື່ອງຍົນນີ້ ເຫັນບໍ່? ອຸນຫະພູມເຄື່ອງຍົນນີ້ມັນຈະບໍ່ຂຶ້ນແບບຫຼາຍເນາະ. ສົມມຸດວ່າລົດອາກາດເຢັນໆເລີຍນີ້ ອາກາດເຢັນໆນີ້ກໍຈະປະມານນີ້ ຄືອົງສາທາງນອກກໍປະມານ 29 ອົງສາເນາະ ຕອນນີ້ເນາະ. ຖ້າວ່າເຮົາຕິດຈັກເດ້ ເຮົາຕິດຈັກ ເວລາເຮົາຕິດຈັກມັນກໍເພີ່ມຂຶ້ນ ເພີ່ມຂຶ້ນເລື້ອຍໆ. ຕຳແໜ່ງເລື່ອນລິ້ນເລັ່ງນີ້ກໍຈະຢູ່ 00 ນີ້ ເຫັນບໍ່? ຕຳແໜ່ງເລື່ອນລິ້ນເລັ່ງນີ້ ໃນເມື່ອເຮົາບໍ່ທັນບິດຄັນເລັ່ງ ມັນກໍຈະຢູ່ 00 ແມ່ນບໍ່ນີ້? ໂຕນີ້ຄືຄ່າມາດຕະຖານເລີຍ. ຖ້າວ່າເຮົາເລັ່ງເດ້ ເບິ່ງ ເຮົາເລັ່ງນີ້ ເຮົາເລັ່ງມັນກໍຈະຂຶ້ນຕາມມືເຮົາເລີຍ ເຫັນບໍ່? ເຫັນບໍ່ນີ້? ມັນຈະຄ່ອຍນັບຂຶ້ນເລື້ອຍໆ ເລື້ອຍໆເນາະ ໂຕນີ້ ນີ້ ເຫັນບໍ່? ສຸດນີ້. ໃນກໍລະນີຕຳແໜ່ງເລື່ອນລິ້ນເລັ່ງມັນບໍ່ຂຶ້ນລະຫັດ ແຕ່ວ່າມັນເສຍເນາະ. ໃນກໍລະນີທີ່ວ່າຕຳແໜ່ງເລື່ອນລິ້ນເລັ່ງນີ້ ມັນບໍ່ຂຶ້ນລະຫັດ ແຕ່ວ່າມັນເສຍແບບໃດ? ຄືລົດທີ່ເຮົາເຄີຍເຈີອາການມາ ຕຳແໜ່ງເລື່ອນລິ້ນເລັ່ງມັນເສຍ ແຕ່ວ່າມັນບໍ່ບອກເຮົາວ່າໂຕນັ້ນໂຕນີ້ເສຍເນາະ. ນີ້ໆ ເຮົາໄປເບິ່ງໃນນີ້ນະ ບໍ່ເຫັນຫຍັງເລີຍເນາະ ບໍ່ເຫັນຫຍັງເລີຍ ຄືບໍ່ມີລະຫັດຜິດປົກກະຕິເນາະ ແຕ່ວ່າຕຳແໜ່ງເລື່ອນລິ້ນເລັ່ງເສຍ. ອາການຫຼັກໆເລີຍກໍຄື ເວລາເຮົາບໍ່ບິດຄັດເລັ່ງນີ້ ມັນກໍຈະຂຶ້ນປະມານສີ່ ຫ້າ ຫຼືບາງອັນກໍ 10 ຫຼືວ່າ 40 50 ກໍມີເນາະ ໂດຍທີ່ເຮົາບໍ່ທັນເລັ່ງຄັນເລັ່ງຈັກດີ້ເລີຍນີ້ ໂຕນີ້ນະ. ແລະໂຕຕໍ່ມານີ້ຈະເປັນອົງສາທີ່ວ່າເຮົາເບິ່ງສຳຄັນໆ ນີ້ກໍເວລາໃນການຈ່າຍນ້ຳມັນນີ້ ເຫັນບໍ່ນີ້? ເມື່ອເຮົາບໍ່ຕິດຈັກນີ້ກໍຈະຢູ່ 00 ເນາະ. ຖ້າວ່າເຮົາຕິດຈັກເດ້ ເບິ່ງ ຕິດຈັກໃຫ້ເບິ່ງ ເຫັນບໍ່ນີ້? ຕຳແໜ່ງເລື່ອນລິ້ນເລັ່ງ ເວລາໃນການຈ່າຍນ້ຳມັນ ເຫັນບໍ່? ເວລາເຮົາຕິດຈັກກໍປະມານນີ້ ເພາະວ່າອາກາດ ອຸນຫະພູມມັນຍັງເຢັນຢູ່ຫັ້ນນະ. ຖ້າເບິ່ງວັດອຸນຫະພູມມັນຮ້ອນຈັກໜ້ອຍ ມັນຊິກັບຄ່າປົກກະຕິຄື 2.7 ຫາ 2.9 ເນາະ ໂຕນີ້ນະ ໂຕສາມນີ້ນະ ເຫັນບໍ່ນີ້? ເລີ່ມຫຍັບລົງມາແລ້ວ ເຫັນບໍ່? ໃນເມື່ອລົດມັນເຢັນແບບນີ້ ມັນກະສັ່ງຈ່າຍນ້ຳມັນຖືວ່າໜາຢູ່ແລ້ວ ເຫັນບໍ່ນີ້? ນີ້ໆ ມັນເລີ່ມຮ້ອນແລ້ວ ເຫັນບໍ່? ເລີ່ມຮ້ອນແລ້ວ ມັນກະເລີ່ມໄດ້ຄ່າມາດຕະຖານແລ້ວ ເຫັນບໍ່? ນີ້ ຕອນເຮົາຕິດໃໝ່ໆ ມັນກະສາມປາຍ. ໂຕຕໍ່ມາ ອົງສາຈຸດລະເບີດ ໂຕນີ້ກະຂຶ້ນແນວນີ້ເນາະ ປະມານນີ້ເນາະ. ແລ້ວກະໂຕຕໍ່ມາ ແຮງດັນແບັດເຕີຣີ ໂຕນີ້ສຳຄັນເນາະ ແຮງດັນແບັດເຕີຣີນີ້. ເປັນຫຍັງຈຶ່ງວ່າແນວນັ້ນ? ໜຶ່ງມານີ້ ເຮົາຈະເບິ່ງໂຕໃດ? ແຮງດັນແບັດເຕີຣີນີ້ສຳຄັນແບບໃດ? ກໍຄືຖ້າວ່າລະບົບສາກມັນມີບັນຫາເນາະ ຖ້າວ່າລະບົບສາກມີບັນຫານີ້ ມັນກໍຈະບໍ່ຂຶ້ນເນາະ ຫຼືວ່າເຮົາຈະເຂົ້າໄປເບິ່ງມໍນິເຕີນີ້ກໍໄດ້ນີ້. ຖ້າວ່າລະບົບສາກມີບັນຫານີ້ ມັນຈະຕິດແດງເລີຍ ໂຕນີ້ນະ ມັນຈະຂຶ້ນແດງເລີຍ ມັນຈະຂຶ້ນແດງ ມັນຈະບໍ່ຂຶ້ນແບບນີ້ ມັນຈະຂຶ້ນແດງແບບໃດ? ດຽວເຮົາຈະມາໃຫ້ເບິ່ງເດີ ມັນຈະຂຶ້ນແດງແບບໃດ ດຽວເຮົາກໍຈະມາໃຫ້ເບິ່ງເລີຍ. ໃນກໍລະນີເຮົາຈະຖອດເດີ ເຮົາຈະຖອດປັກນະ ນີ້ ເຫັນບໍ່ນີ້? ຖ້າວ່າແຜ່ນສາກມັນບໍ່ສາກ ອາການຈະເປັນແບບໃດ? ຈະເປັນແບບນີ້ ເຫັນບໍ່ນີ້? ຈະແດງແມມັບ ແມມັບ ແມມັບ ແບບນີ້ເນາະ. ນີ້ ເຫັນບໍ່ຫະ? ແຮງບິດນີ້ ເຮົາບິດກໍຍັງບໍ່ຂຶ້ນເນາະ ເຮົາບິດກໍຍັງບໍ່ຂຶ້ນ ເຫັນບໍ່ນີ້? ອັນນີ້ບັນທົງໄດ້ເລີຍວ່າລະບົບສາກມີບັນຫາ ຖ້າວ່າເກີດແບບນີ້. ມາເບິ່ງຢູ່ນີ້ກໍໄດ້ນີ້ ຢູ່ນີ້ກໍຄືກັນ ເຫັນບໍ່? ນີ້ ແຮງດັນແບັດເຕີຣີນີ້ຈະຢູ່ 10 ໂວນນີ້ ເຫັນບໍ່? ເຮົາເລັ່ງມັນກໍບໍ່ຂຶ້ນ ເຫັນບໍ່? ເວລາເຮົາເລັ່ງປົກກະຕິມັນຈະຂຶ້ນຢູ່ 13 14 ເນາະ 12 13 14 ເນາະ ມັນຂຶ້ນເນາະ ຖ້າວ່າເຮົາເລັ່ງນະ. ແລະຢູ່ນີ້ກໍຈະເປັນຕິດແດງແບບນີ້ເລີຍ ຖ້າວ່າລະບົບສາກມີບັນຫາເນາະ. ໂຕຕໍ່ມາ ສົມມຸດວ່າມັນບໍ່ມີບັນຫາ ຈະເປັນແບບໃດ ກໍຈະເປັນແບບນີ້ເລີຍນີ້ເດ້ ເຫັນບໍ່ນີ້? ເຮົາສຽບປຶບນີ້ ມັນເລີ່ມຂຶ້ນແລ້ວເດ້ ເຫັນບໍ່ຫະ? 12 11 12 ນີ້ ເຫັນບໍ່? ເວລາເຮົາເລັ່ງມັນກໍ 13 14 ເຫັນບໍ່? 13 14 ເຫັນບໍ່? ໂຕຕໍ່ມາ ນີ້ ໂຕ ຕົວຕໍ່ມານ້ຳມັນ ຮອດແຮງດັນແບັດເຕີຣີແລ້ວ. ຕົວນີ້ສ່ວນປະສົມອາກາດຕໍ່ນ້ຳມັນກໍຄື 10 ຫາ 15 ເນາະ ເປັນຄ່າມາດຕະຖານເລີຍ. ມັນບໍ່ໄດ້ຢູ່ໄດ້ວ່າ 10 ກໍໃຫ້ມັນຢູ່ 10 ເວລາເຮົາຕິດຈັກມັນກໍຈະເປັນປະມານນີ້ເນາະ. ອັນນີ້ຄືລົດປ່ຽນຫົວສີດແລ້ວ ແຕ່ວ່າບໍ່ທັນຣີເຊັດກ່ອງ. ດຽວເຮົາຈະມາຣີເຊັດກ່ອງວ່າສ່ວນປະສົມ LTF ມັນຈະຂຶ້ນເທົ່າໃດ. ດຽວຈະມາຣີເຊັດໃຫ້ເບິ່ງເລີຍ. ລໍຖ້າ. ນີ້ ມາເບິ່ງໃໝ່ເນາະ ບັດນີ້ມາເບິ່ງໃໝ່ ມາເບິ່ງໃໝ່. ນີ້ ເຫັນບໍ່? ຄ່າ LTF ຄືສ່ຳນີ້ເລີຍ ອາການຈະປະມານສ່ຳນີ້ເລີຍ. ຖ້າວ່າເຮົາຣີເຊັດກ່ອງນະ ມັນຈະຢູ່ປະມານນີ້ເນາະ. ນີ້ ເຫັນບໍ່? ຕົວນີ້ ເຫັນບໍ່? ເລື່ອງງ່າຍກາຍເປັນຍາກ ຖ້າວ່າເຮົາບໍ່ມີດັອກເຕີ API. ເປັນຫຍັງຈຶ່ງວ່າແນວນັ້ນ? ແນວນີ້ແຫຼະ ຄືສົມມຸດວ່າເຮົາປ່ຽນອັນນີ້ເນາະ ສົມມຸດວ່າເຮົາປ່ຽນຫົວສີດ ແຕ່ວ່າເຮົາບໍ່ຣີເຊັດກ່ອງ ມັນກໍຂຶ້ນຄ້າງ ມັນຂຶ້ນໂຄດຄ້າງຄືກັນເນາະ. ເອົ້າ ແລ້ວກະໂຕຕໍ່ມານີ້ ຫຼາຍຄົນເນາະທີ່ຖາມເຂົ້າມາວ່າຊື້ແລ້ວຢ້ານໃຊ້ບໍ່ເປັນເນາະ. ຖ້າວ່າເຈົ້າຊື້ນຳເຮົານີ້ ເຮົາຈະຊັບພອດຟຣີເນາະ. ໂຕໃດເຈົ້າບໍ່ເຂົ້າໃຈແມ່ນທັກຫາເຮົາໄດ້ ເຮົາເປັນທີ່ປຶກສາໃຫ້ນຳເນາະ ຫຼືວ່າເປັນອາໄຫຼ່ຫຍັງຕ່າງໆເນາະ ສັ່ງນຳເຮົາກໍໄດ້ເນາະ. ເອົ້າ ບໍ່ຕ້ອງຢ້ານເນາະ ຖ້າວ່າເປັນຊ່າງແລ້ວຍັງບໍ່ມີດັອກເຕີ API ກະຕິດຕໍ່ເຮົາໄດ້ເນາະ ເຮົາພ້ອມເປັນທີ່ປຶກສາໃຫ້ເລີຍເນາະ. ມີຄູ່ມືມີຫຍັງຂາຍນຳເນາະ ຖ້າວ່າໃຜຕ້ອງການຢາກໄດ້ຄູ່ມືກໍທັກມາໄດ້. ຄູ່ມືກໍມີ ຄູ່ມືການສ້ອມລົດທຸກລຸ້ນ ບໍ່ວ່າຈະເປັນລົດຫົວສີດ ຫຼືວ່າປຶ້ມປະກອບຈັກ ປຶ້ມອີ່ຫຍັງກໍມີເນາະ ປຶ້ມ 30 ປັນຫາບໍ ທີ່ວ່າອ້າຍນ້ອງຊ່າງເຮົາຮິດໆໃຊ້ຢູ່ຕອນນີ້ເນາະ. ເອົ້າ ຖ້າວ່າຄລິບນີ້ມີປະໂຫຍດກໍຝາກກົດໄລກົດແຊແດ່.